ຈອກເບຍເປັນຂອງເຂົາ ຈອກເຫຼົ້າເປັນຂອງອ້າຍ. ເດ້ ນ້ຳຫວານທຸກຄົນ ມິຣິນດາ ແຕ່ວ່າເຮົາກະໜ້າຈະເດີນທາງຕໍ່ອີກເນາະທຸກຄົນ. ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມຍຮອດໃນໝູ່ບ້ານລະຫາບເນາະ. ບ້ານຫຍັງອັນນີ້? ລະຫາບບໍ່? ອໍ ບ້ານປາເຊຍເນາະທຸກຄົນ. ຂໍໂທດເນາະ ບ່າວໂມຍຄືບໍ່ຮູ້ເນາະ ກຳລັງຖາມເຂົາ. ຕອນນີ້ກໍຄືບ້ານປາເຊຍເດີທຸກຄົນ ແຕ່ວ່າບ່າວໂມຍກໍຊິເລາະໄປໃນໝູ່ບ້ານນີ້ເດີທຸກຄົນ. ເນາະ ຈະໄປຕໍ່ເລີຍທຸກຄົນ. ມີເສັ້ນທາງ ເອົາ ບ້ານເຂົາເຈົ້າຫຼາຍເລີຍທຸກຄົນ. ເຮົາຈະເຂົ້າໄປຕໍ່ ເດີນໜ້າໄປຕໍ່. ຊິໄປຫາໝູ່ເດີທຸກຄົນ ຈະແມ່ນບ້ານປາເຊຍເດີທຸກຄົນ. ໝູ່ບ້ານນີ້ກໍກວ້າງເຕີບເດ້ ແຕ່ວ່າຍັງບໍ່ທັນເລາະ. ຈະແມ່ນຮ້ານຂາຍເຄື່ອງທຸກຄົນ. ໃນໝູ່ບ້ານນີ້ກໍບັນຍາກາດກໍອາດຈະງຽບໆເດີທຸກຄົນ. ໝູ່ບ້ານນີ້ກໍມັນຈະມີກວ້າງ ກວ້າງເຕີບເດີທຸກຄົນ. ໝູ່ບ້ານປາເຊຍ ແລ້ວກໍຈະມີ ບ່ອນນີ້ກໍຈະມີຮ້ານຂາຍເຄື່ອງເດີທຸກຄົນ. ໄດ້ບໍ່? ຮ້ານຂາຍເຄື່ອງທຸກຄົນ. ໄດ້ບໍ່? ຣີວິວໄດ້ບໍ່? ຮ້ານ ໄດ້. ສະບາຍດີເຈົ້າ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຮ້ານຂາຍເດີ ຂາຍເຄື່ອງເດີ ຂະໜົມຂະໜອກມີເດີ. ອໍ ເຈົ້າຂອງຮ້ານ ເຈົ້າບໍ່ແມ່ນບໍ່? ມາຫຼິ້ນຊື່ໆເນາະ. ເຈົ້າແມ່ນເຈົ້າຂອງໃຈ. ໂອ້ຍເນາະ. ມີຫຍັງແດ່ວະ? ມີຫຍັງ? ໂອ້ ເຈົ້າກໍຄົນຢູ່ບ້ານນີ້ຫວາ? ສ້າງຄອບສ້າງຄົວໝົດແລ້ວບໍ່ທັງສອງນີ້? ຍັງ. ຍັງ ຍັງໂສດ. ໂສດທັງສອງເລີຍ. ເອ ໄປທາງໃດກໍພົບແຕ່ສາວໂສດ ເປັນແນວໃດບາດນີ້ເຮົາ? ເປັນນາມະເພດເດ້. ພໍດີ ຕັງເພິ່ນນັ່ງນີ້ມັນປິ່ນໄດ້ເດ້ ບາດນີ້ເຮົາປິ່ນໄດ້ເດ້. ນັ່ງ ຂໍອະນຸຍາດປິ່ນໜ່ອຍ. ອາຍຸຈັກປີແລ້ວເຈົ້າ? 17 ປີ. ໂອ້ 17 ປີເນາະ. 17 ປີ ຕາມວັດທະນະທຳບ້ານເຮົານີ້ ສ້າງຄອບສ້າງຄົວໄດ້ແລ້ວໃດ໋ 17 ປີ. 17 ປີກໍມີຄູ່ຄອງຢູ່ບໍ່ປັດຈຸບັນ? ບໍ່ມີ. ບໍ່ບອກກັນເນາະ. ໂອ້ ບໍ່ມີ ບໍ່ບອກກັນເດີ. ເຈົ້າຂອງຮ້ານເດ້? ເຈົ້າຂອງຮ້ານເດ້? ບໍ່ມີຄືກັນ. ໂອ້ ອັນນີ້ກໍຈະແມ່ນເຈົ້າຂອງຮ້ານເດີທຸກຄົນ. ໂອ້ ເປັນຕາແພງແທ້ເຈົ້າຂອງຮ້ານນີ້. ໂອ້ ອາຍຸຈັກປີ ລະ? ຈັກປີເດ້ເຈົ້າຂອງຮ້ານນີ້? 18. ໂອ້ 18 ປີເດີທຸກຄົນ. ເກືອບຂ້ອຍເອີ້ນນ້ອງຫຼ້າ ຂ້ອຍເຫັນເຈົ້າຍັງອາຍຸນ້ອຍ. ກະນີ້ກໍນ້ອງຫຼ້າແຫຼະ. ເຈົ້າເພີ່ມເລກ 2 ພໍດີ 28 ຂ້ອຍກໍນ້ອງຫຼ້າອີ່ຫຼີເນາະ ເຮົາ 28 ປີແລ້ວ. ຫ່າງກັນຈັກປີແລ້ວບັດນີ້? ເອົ້າ ຮ້ານເຈົ້າມີຫຍັງແດ່ແນະນຳໃຫ້ FC ບໍ່ ມີຫຍັງແດ່ແນະນຳ? ມີຫຍັງນີ້ ລະເບີດ ກິນແລ້ວລະຕິດໃຈ ໄປທາງນີ້ແວະເຫັນສາວງາມແລ້ວບໍ່ຢາກກັບ ແມ່ນບໍ່? ແນວນັ້ນບໍ່? ໂອ້ ອັນນີ້ແມ່ນຫຍັງນະ? ໂອ້ ເດັກນ້ອຍໝາຍຫຼາຍເລີຍທຸກຄົນ. ຮອດດອກ ອໍ ກິນດິບເລີຍບໍ່ ຫຼືວ່າກິນສຸກ? ກິນດິບເລີຍ. ສຸກແລ້ວ ດິບ ນີ້ຄືໝູ່ລາວ. ໂອ້ຍ ສາວງາມແທ້. ຊື່ແນວໃດເດ້ເຈົ້າຂອງຮ້ານ? ຊ້ຳບໍ່? ຊ້ຳ. ອໍ ສາວຊ້ຳ ສາວຊ້ຳນ້ອຍ. ມານັ່ງນີ້ກໍໄດ້ຕິ ຫຍັບມາພີ້ໜ້ອຍໄດ້ບໍ່? ແມ່ສາວນັ່ງຕັງ ຊື່ແນວໃດເດ້? ຊື່ແນວໃດ? ນ້ອງດາ. ເຈົ້າມາເບິ່ງເນາະ ພໍດີເຮົາຮອດໃນເຮືອນຂອງຜູ້ສາວ ຜູ້ສາວຂາຍເຄື່ອງຢູ່ແຄມທາງເດີທຸກຄົນ. ພໍດີຫຼານນ້ອຍກໍໄດ້ມາຫຼາຍຄົນຢູ່ໄດ໋ນີ້ເດ້. ອັນນີ້ກໍຈະແມ່ນສາວນ້ອຍເດີ. ນີ້ກໍຈະແມ່ນສາວນ້ອຍ. ໂອ້ ມີແຕ່ຄົນຫຼໍ່ໆເນາະ ຜູ້ບ່າວນີ້ເນາະ. ໂອ້ຍ ຜູ້ບ່າວນີ້ກໍໄດ້ ແຕ່ບໍ່ເຫັນຜູ້ສາວເນາະ. ຜູ້ບ່າວບັດຫຼາຍຄົນ ຜູ້ສາວບັດບໍ່ມີ ຢູ່ໃສບັດນີ້? ກຳລັງຕື່ນນອນບໍ່? ໂອ້ ແຕ່ວ່າຜູ້ສາວກໍຢູ່ນີ້ເນາະ ເຈົ້າຂອງຮ້ານກໍຢູ່ໃນນີ້ເນາະ. ຄົນມັນງາມ ເຮັດແນວໃດກໍງາມເນາະ. ແມ່ນ ໆ ກິນກໍງາມ ບໍ່ກິນ ຍັງໂສດແທ້ບໍ່? ລາວວ່າຢ້ານມີແລ້ວນີ້. ໂສດແທ້. ລະວັງໄດ໋ ແຟນເຈົ້າເຫັນໄດ໋ຢູ່ນີ້ໄດ໋ ຈັ່ງໃດ. ຖ້າເຈົ້າບໍ່ຢາກໃຫ້ໂສດນີ້ ຕ້ອງຈົ່ງຊອກ FC ມາຈອງ ເພິ່ນຊິປິດຄວາມໂສດ. ພໍດີມີແລ້ວ FC ກໍແຄ່ຄວາມໂສດ ມັນກໍມາອີກຄັ້ງ. ອໍ ເປີດຮ້ານໄດ້ຈັກປີແລ້ວ? ໂອ້ ຫາກະ 2-3 ເດືອນເນາະ. ພາອ້າຍໄປຢ້ຽມເຮືອນເຈົ້າໄດ້ບໍ່? ເປັນຂອງຕົນເອງເລີຍເນາະ. ໄດ້ບໍ່? ເຈົ້າຍັງມີນ້ອງສາວບໍ່ລະ? ອໍ ຮະ ເຈົ້າຍັງມີນ້ອງສາວບໍ່? ມີ. ເຮືອນເຈົ້າທາງຫຼັງນີ້ບໍ່? 15 ປີ. 18 ປີເນາະ ພໍດີເຮົາກໍ 26 ປີແລ້ວຕອນນີ້. ບໍ່ມີຄືກັນ. 26 ປີ ຫ່າງກັນຈັກປີວະ? 18 ປະມານ 7-8 ປີແລ້ວຕອນນີ້ນະ. ເກືອບເສັດ. ເມົາໄດ້ໝົດຫັ້ນ. ຄືເພິ່ນເອີ້ນເດ້ ຈອກເບຍເປັນຂອງເຂົາ ຈອກເຫຼົ້າເປັນຂອງອ້າຍ. ຮຽນຈົບແລ້ວຫວາ? ໂອ້ ຈົບ ມ.4 ເນາະ. ເຈົ້າເດ້? ຢາກມີບໍ່? ຢາກມີຜູ້ບ່າວຄືເຂົາບໍ່ນີ້? ຢາກມີ ແຕ່ບໍ່ມີໃຜເອົາ. ໂອ້ ຢາກມີຜູ້ບ່າວແຕ່ບໍ່ມີໃຜເອົາ. ເວົ້າຫວານແທ້ ຈັກແມ່ນຈັກບໍ່ແມ່ນ. ສ່ວນຫຼາຍ FC ອ້າຍນີ້ຄົນຫຼໍ່ໆເດ້. ນີ້ເນາະ ພໍດີນ້ອງເພິ່ນຂາຍເຄື່ອງຢູ່ທຸກຄົນ. ສ່ວນຫຼາຍ ຂໍໂທດເດີ ຕ້ອງຂໍໂທດໜ້ອຍໜຶ່ງ. ຂາຍເຄື່ອງຢູ່ທຸກຄົນ. ເອົາບໍ່ເນາະ? ຍັງດີ ນ້ຳຫວານທຸກຄົນ ມິຣິນດາ. ບໍ່ດ່າເດີ ບໍ່ດ່າ. ອັນນີ້ກໍນ້ອງຊ້ຳ ບໍ່ໄດ້ຊ້ຳແນວອື່ນເດ້ ຊ້ຳແຟນເກົ່າບໍ? ບໍ່ເປັນຫຍັງດອກ ແຟນເກົ່າເນາະ ທຸກຄົນມັນກໍມີຢູ່ແລ້ວ. ໄປທາງໃດກໍມ່ວນທາງນັ້ນ. ຫາກໍເປີດ ຈັ່ງໃດ ເປີດຮ້ານ 2 ເດືອນໄດ້ຂາຍດີຢູ່ບໍ່? ບາງມື້ຂາຍດີ ບາງມື້ ອໍ ປົກກະຕິນີ້ໄດ້ເນາະ ມື້ລະ 5-6 ແສນກວ່າບໍ່? ໄດ້ສ່ຳນັ້ນ. ອໍ ກໍດີແຫຼະ ໄດ້ສ່ຳນັ້ນ ບາງທີກໍກວ່າແຫຼະ. ຄັນຍາມບຸນນີ້ຄືຊິໄດ້ຂາຍຫຼາຍເນາະ. ປົກກະຕິບຸນໃນໝູ່ບ້ານນີ້ປະມານເດືອນໃດ? ປະມານເດືອນ 2 ເດືອນ 1. ອໍ ຄັນບຸນກໍຄືເຕັມໃນບ້ານເລີຍເນາະ. ຄັກເລີຍ. ຄລິບເຮົາຢູ່ນີ້ແຫຼະ ສອບຖາມໃຫ້ FC ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ. ສາວຊ້ຳເດີ ອາຍຸຫາກໍ 18 ປີ ນ້ອງໆເພິ່ນ. ບ່ອນນີ້ບໍ່ມີບ່ອນນີ້ກໍມີ. ບັດກາຍບ້ານນີ້ ບ້ານຫຍັງ? ໂດຍ ບ້ານລະລຶກ. ໂອ້ ຫຼາຍຄືກັນບໍ່? ໂອ້ ສະແດງວ່າບ້ານອັນນີ້ ບ້ານປາເຊຍເນາະ ບ້ານປາເຊຍນີ້ໄດ້ບໍ່ ປະມານ 100 ປາຍກວ່າບໍ່? ບໍ່ໄດ້ເນາະ. ຕ້ອງໃສ່ ຄືນ້ອງຊ້ຳເພິ່ນ ຂໍອະນຸຍາດ ເຈົ້ານັ່ງເບິ່ງນີ້ເນາະ ອາດຈະແຈ້ງໜ້ອຍໜຶ່ງເນາະ ຂ້ອຍກໍຕ້ອງນັ່ງເບິ່ງນີ້ເນາະ ເພາະວ່າທາງນັ້ນມັນອາດຈະມືດໜ້ອຍໜຶ່ງ. ຮັກນ້ອງກ່ອນ 18 ປີ ຈົບ ມ.4 ເປີດຮ້ານຂາຍເຄື່ອງເດີທຸກຄົນ. ເຮີ້ຍ ຢ່າລະເດີ ຢ່າເດີ ນ້ອງເຂົາຊິຕົກໃຈ. ຖ້າເປັນບ່າວຝັ່ງໄທຈະຮັບສູງ 20 ປີ 11 ປີ. ຈະໄດ້ບໍ່ມັກບໍ່ ຜູ້ບ່າວທາງຄົນໄທບໍ່ມັກບໍ່? ມັກ. ມັກ. ຄົນລາວເດ້? ຄົນລາວກໍມັກ. ຊົນເຜົ່າເຮົາເອງເດ້? ມັກໝົດ. ມັກໝົດ ແຕ່ວ່າບໍ່ຕິເນາະ ນ້ອງຊ້ຳ ນ້ອງຊ້ຳເພິ່ນຄືບໍ່ຕິເດີທຸກຄົນ ຄືມັກໝົດເນາະ ບໍ່ວ່າຄົນທາງປະເທດໄທ ຫຼືປະເທດລາວ ຫຼືຊົນເຜົ່າເຮົາເອງກໍມັກເດີທຸກຄົນ. ແລ້ວກໍສົມມຸດວ່າຄັນເອົາຄົນໄທນີ້ ເຂົາໃຫ້ເຈົ້າເມືອຢູ່ປະເທດໄທ ເຈົ້າເມືອບໍ່? ແຕ່ເຂົາຮັກແທ້ຮັກຈິງໄດ້ລະ ເມືອເນາະ. ສົມມຸດວ່າລາວກໍບໍ່ແມ່ນວ່າລາວຊິເອົາໄປເລີຍນະ ລາວກໍເຮັດບັດຄັກແນ່ນະ ມີບັດສະປອດຄັກແນ່ ລາວເຮັດໃບແຕ່ງງານຄັກແນ່ຄົບຊຸດ ເຈົ້າຊິເມືອບໍ່? ເມືອ. ໂອ້ ນ້ອງຊ້ຳເພິ່ນກໍເມືອເດີທຸກຄົນ ພ້ອມທີ່ຈະເມືອເນາະ ຖ້າວ່າຮັກກັນແທ້ເນາະ. ມັກຄົນແບບໃດ? ມັກຄົນຫຼໍ່ ຫຼືວ່າມັກຄົນໃຈດີ? ບາງຄົນເນາະ ແຕ່ວ່ານ້ອງບໍ່ແມ່ນ ຫຼໍ່ກໍມັກແລ້ວເນາະ ໃຈດີກໍມັກພ້ອມກັນນັ້ນແຫຼະ. ມັກໝົດເລີຍ. ຖ້າຊິເອົາແຕ່ໃຈດີແຕ່ບໍ່ຫຼໍ່ ກໍບາງຄົນກໍບໍ່ມັກແຫຼະ ແຕ່ວ່າຕ້ອງເລືອກກ່ອນເວີຍ. ນ້ອງເພິ່ນງາມໆເລີຍ. ໃນໝູ່ບ້ານນີ້ຄືຊິຫຼາຍເນາະ ຜູ້ສາວເນາະ. ແຕ່ບໍ່ເຄີຍໄດ້ໄປຫຼິ້ນໃນໝູ່ບ້ານນີ້ເດ້. ຍິ້ມແລ້ວມັນໃຈລະ. ເຈົ້າຫາກະນອນຢູ່ນີ້ເລີຍບໍ່? ຢູ່ຫັ້ນເນາະ. ກິນຫຍັງເດ້ ເພື່ອໃຫ້ໃຈຫວານໆ ຄືນ້ອງນີ້ແຫຼະ. ຜູ້ນີ້ຂ້ອຍເຄີຍເຫັນແລ້ວ ຂ້ອຍເຫັນຢູ່ຕິກຕັອກເຈົ້າ. ເຫັນຕິກຕັອກອີກ. ແຕ່ວ່າຢູ່ ເຟສ ດັງຢູ່ບໍ່ນີ້ ຄົນດັງໃນ ຢູ່ຕິກຕັອກກໍຫຼາຍໄດ໋ ເຂົາເບິ່ງໄດ໋. ຊື່ໃດຕິກຕັອກ? ມັນມີຜູ້ຍິງຜູ້ໜຶ່ງ ໜ້າຈະແມ່ນບ້ານປາຊຽດນະ ລາວມັກ ປານ ປານບໍ່? ບໍ່ຮູ້ແບບ ລາວມັກເຕັ້ນນະ ແມ່ນບໍ່? ຊື່ປານເນາະ ຜູ້ນັ້ນເນາະ. ໂອ້ ຢູ່ໃສເຮືອນລາວ? ພາສາລາວ. ເຮັດແນວໃດ FC ທາງເມືອງໄທເພິ່ນຈະ ໂອ້ ເຮັດແນວໃດເພິ່ນຈຶ່ງຮູ້? ຫຼິ້ນແຕ່ເຟສບຸກ ເຟສບຸກເດ້. ເອົາຜົວຄົນບ້ານໃດ? ສາລະວັນ. ໂອ້ ເອົາຜົວສາລະວັນ. ຮັກແທ້ຮັກຈິງ ຮັກແທ້ ຮັກແທ້. ເຈົ້າກໍມີແຟນແລ້ວຕິຕອນນີ້? ເປັນພາສາລາວ ພາສາໄທບໍ່ນະ? ບໍ່ມີຫວາ? ພາສາໄທ. ພາສາໄທ. ງາມປານນີ້ວ່າບໍ່ມີແຟນນີ້ ເປີເຊັນນີ້ ຮັກແທ້ ເປີເຊັນນີ້ມີແຕ່ວ່າ 50-50 ເດ້ ເຊື່ອນີ້. ຮັກແທ້ ແມ່ບໍ່ມີ ມີແຕ່ ບໍ່ໄດ້ຢ່າວ່າງບໍ່ ຮັກແທ້ຈິງໆ ຢ່າວ່າງ. ມັນມີດອກຄົນມັກ ແຕ່ວ່າເຈົ້າໄປເບິ່ງ ເຈົ້ານີ້ເປັນຄົນທີ່ເດັກສ້າງຝັນຢູ່ດອກ ຢາກຂາຍເຄື່ອງຄວາມຝັນເປັນຂອງຕົວເອງ. ແນມກ່ອງ ນີ້ແຫຼະໜ້າຕາເດີເພິ່ນເດີ. ໂດຍ ຂອບອົກຂອບໃຈເຈົ້າເດີນາງເດີ. ມີເຟສເຈົ້າບໍ່? ໂອ້ຍ ຄົນງາມ ເປັນຕາແພງ. ອໍ ຈັກໜ້ອຍຂໍເດີ ເພາະວ່າເທື່ອໜ້າບາງທີຊິໄດ້ມາຫັ້ນນະ ກໍເລີຍແຊັດຖາມກ່ອນ ບາງທີຈະໄປສວນບໍ່ ຫຼືວ່າໄປຫຼິ້ນນີ້ນັ້ນບໍ່ ອາດຈະບໍ່ວ່າງເນາະ. ນ້ອງເພິ່ນຊິໄປໃສ? ເຈົ້າຂອງຮ້ານຢູ່ນີ້ແຫຼະ ຖ້າໄປໄຮ່ໄປສວນນີ້ ເດັກນ້ອຍລັກແຫຼະ. ທາງນີ້ເຕັມແຕ່ເດັກນ້ອຍເລີຍ ເຊັດເດັກນ້ອຍເນາະ ເດັກເນາະ. ມີແຕ່ເດັກຊາຍ ເດັກນ້ອຍຊິວ່າເຊັດກູເລີຍ. ອັນນີ້ກໍຈະແມ່ນນ້ອງຊຳເດີທຸກຄົນ ແລ້ວກໍອັນນີ້ກໍຈະແມ່ນນ້ອງດາແມ່ນບໍ່? ໂອ້ ນ້ອງດາເດີ ຕິກຕັອກນ້ອງເພິ່ນດັງເດີ. ຊື່ຈັ່ງໃດລະຕິກຕັອກຫັ້ນ? ຊນ ເສຍດາ. ຊນ ຊນ ເສຍດາ. ຊນ ເສຍດາ. ໂດຍ. ໂອ້ ກໍສາມາດໄປເບິ່ງໃນຕິກຕັອກຂອງນ້ອງເພິ່ນໄດ້ເດີ. ເພາະວ່າເບົາມວຍກໍເລື່ອນຢູ່ ແລ້ວກໍເຫັນໜ້າມັນຄຸ້ນໆ ເພາະວ່າຄົນມັນດັງຫັ້ນນະ ເວລາເຮົາເລື່ອນໄປແລ້ວເຮົາເຫັນຫັ້ນນະ ກັບນາງຜູ້ມັກເຕັ້ນຫັ້ນນະ ຄົນມີຫຼາຍ ເຮົາເບິ່ງແລ້ວ ໂອ້ ເຫັນຢູ່ເດ້. ນ້ອງເພິ່ນກໍຍັງເດັກນ້ອຍເດີ ອາຍຸກໍຍັງ 17 ປີເດີທຸກຄົນ ແຕ່ວ່າກໍໃຈກໍບໍ່ໄດ້ເດັກນ້ອຍແລ້ວເດ້ ແຕ່ວ່າອາຍຸຊື່ໆເນາະ 18 ປີກໍຄືສາວຊ່ຳນີ້ກໍຄືສາວເຕັມໂຕແລ້ວເນາະ. ອ້າຍກໍຍັງບໍ່ຮູ້ ເວົ້າເຜື່ອ ສະໝວຍຕິ ເຫັນພວກເຈົ້າລົງຢູ່ເນາະ. ເຈົ້າໄດ້ພາພີ່ນ້ອງທາງຝັ່ງໄທມາ ໄປຕະຫຼອດທາງສະໝວຍ. ແຕ່ວ່າໝູ່ເຈົ້າຜູ້ດັງຫັ້ນເອົາຜົວແລ້ວເນາະ. ເອົາຜົວແລ້ວ. ບໍ່ແມ່ນພີ່ນ້ອງເຈົ້າບໍ່? ບໍ່ ໝູ່ກັນຊື່ໆເນາະ. ເຫັນພວກເຈົ້າຢູ່ນຳກັນ ແລ້ວກໍມັນມີຊ່ອງເຈົ້າກັບຕ່າງຫາກບໍ່ ຫຼືວ່າຊ່ອງນຳກັນ? ຕ່າງຫາກ. ປັດຈຸບັນນີ້ຍັງໂສດແທ້ບໍ່ ຫຼືວ່າຢ້ານມີແລ້ວບໍ່ຈັກ? ໂສດ. ອໍ ເຂົາເຫັນໄດ້ນີ້ເດ້ ທາງເຟສບຸກ ທາງຢູທູບພຸ້ນເດ້. ໂສດແທ້. ໂສດແທ້ເດີ ນ້ອງເພິ່ນໂສດແທ້ເດີ ນ້ອງດາເພິ່ນເດີ. ຄັນສົມມຸດວ່າມີຄົນມັກນີ້ ພ້ອມບໍ່ຊິຈະແຕ່ງງານ ຫຼືວ່າຍັງບໍ່ພ້ອມກ່ອນ ຖ້າອາຍຸກ່ອນ 18 19 ກ່ອນບໍ່? ຍັງບໍ່ພ້ອມ. ໂອ້ ນ້ອງເພິ່ນຍັງບໍ່ພ້ອມເດີທຸກຄົນ ແຕ່ວ່າເຖິງວ່າບໍ່ພ້ອມ ແຕ່ວ່າຄັນບ່າວ FC ທາງຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າທາງຊົນເຜົ່າເຮົາກໍດີເນາະ ຖ້າວ່າຈີບເກັ່ງ ບາງທີນ້ອງເພິ່ນກໍຈະພ້ອມເດີ. ອັນນີ້ສຸດແຕ່ແລ້ວ FC ຊິລົມເນາະ ລົມເກັ່ງກັນເນາະ ນ້ອງເຂົາຖືກໃຈກໍບາງທີກໍມັກຄືກັນເດ້. ເບົາມວຍກໍບໍ່ຮູ້ຄືກັນເດ້ໂຕນີ້ເດ້. ພໍດີນ້ອງດາກໍວ່າມັກ FC ຝັ່ງໄທ ແລະນ້ອງ ບໍ່ ນ້ອງດາ ມັກ FC ທາງໄທ ຫຼືທາງລາວ? ທາງໄທ ທາງລາວກໍມັກ. ຊົນເຜົ່າເດ້ ຊົນເຜົ່າເຮົາເອງນີ້ເດ້? ຊົນເຜົ່າເຮົາເອງກໍມັກ. ໂອ້ ມັກໝົດເນາະ ຂໍແຕ່ຮັກ ເຂົາວ່າຈິງໃຈເນາະ ປະມານນັ້ນແຫຼະ ຈິງໃຈກໍຮັກກັນໄດ້. ບໍ່ແມ່ນວ່າເອົາກັນປຸບ ແລ້ວບັດນີ້ກໍເຫັນເຂົາເຖົ້າປັບ ໄດ້ລູກປຸບ ແລ້ວຢາກຖິ້ມ ຢາກເອົາໃໝ່ກໍບໍ່ໄດ້ເດີທຸກຄົນ. ເມື່ອເອົາເຂົາແລ້ວເນາະ ກໍຕ້ອງຮັກສາເຂົາດີໆ ດູແລເຂົາດີໆເດີ. ອັນນັ້ນບໍ່ໄດ້ທີ່ຊິເອົາເມຍເອົາລູກຫັ້ນນະ ຕ້ອງຄິດດີໆກ່ອນ. ປະມານອາຍຸເທົ່າໃດທີ່ຖືກໃຈນ້ອງ? ບໍ່ດາ 19 20. 19 20 ໂອ້ ເສຍໃຈເດີພວກທີ່ 26 ເກີນ ເສຍໃຈນຳເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂຕນີ້ມັນຄືເບົາມວຍເວົ້າແຫຼະ ເຖິງວ່າເຮົາຊິອາຍຸຫຼາຍ ແຕ່ວ່າເຮົາລົມເກັ່ງເນາະ ແລ້ວວ່າຊິອາຍຸນ້ອຍເກີນໄປ ແລ້ວລົມເກັ່ງ ເຂົາກໍຊິມັກເຮົາ. ແຕ່ວ່າເຮົາລົມບໍ່ເກັ່ງເນາະ ເຂົາກໍຈະບໍ່ມັກເຮົາປານໃດເດ້. ຄັນສົມມຸດວ່າຄົນໄທນີ້ ເມື່ອເຂົາແຕ່ງງານນີ້ນະ ເຂົາຊິເອົາເມືອຢູ່ໄທ ເຈົ້າເມືອບໍ່? ບໍ່ເມືອ. ບໍ່ເມືອ. ສົມມຸດວ່າເຂົາເຮັດບັດສະປອດເນາະ ຄັກແນ່ລະບັດ ຖືກຕາມກົດໝາຍໝົດນີ້ ເຈົ້າກໍບໍ່ເມືອບໍ່? ຢາກຢູ່ບ້ານນີ້ບໍ່? ສົມມຸດຄັນມາແຕ່ງແລ້ວມາຢູ່ນຳ ຢູ່ບ້ານເຈົ້າ. ແຕ່ວ່ານ້ອງເພິ່ນຍັງບໍ່ພ້ອມເມືອເດີ. ອ້າຍນ້ອງເຈົ້າຈັກຄົນ? ອ້າຍ. ອ້າຍມີຜູ້ດຽວ. ນ້ອງເດ້? ນ້ອງສາວງາມນີ້ ນ້ອງສາວບໍ່ ຫຼືວ່ານ້ອງຊາຍ? ນ້ອງສາວ ນ້ອງສາວສອງຄົນ. ອໍ. ເອື້ອຍໜຶ່ງຄົນ ອ້າຍໜຶ່ງຄົນ. ອໍ. ຄັນອາຍຸ 30 ປາຍນີ້ເອົາບໍ່? 37 ນີ້ເອົາບໍ່? ເອົາ. ແຕ່ວ່າເຂົາກໍຈິງໃຈໄດ໋ ແຕ່ວ່າເຂົາແບບໂສດຊື່ໆຫັ້ນນະ. ເອົາຄົນອາຍຸຫຼາຍນີ້ກໍບໍ່ຖິ້ມເຮົາເດ້ ນີ້ເລີຍ. ແຕ່ວ່າຕອນນັ້ນ ບາງຄົນ ບາງຄົນກໍຖິ້ມເນາະ. ບໍ່ໄດ້ປິດ 24 ຊົ່ວໂມງເລີຍ. ໂອ້ ລໍຖ້າຄົນຮັກແທ້ເຂົ້າມາ. ໂອ້ຍ ຍັງບໍ່ໄດ້ເຈີຮັກແທ້. ນີ້ກໍຄືນ້ອງດາກໍຕ້ອງການຮັກແທ້ເດີທຸກຄົນ ແລ້ວກໍນ້ອງຊຳກໍຕ້ອງການຮັກແທ້. ພໍດີຂ້ອຍກັບບ່າວຄົມມາເນາະ ບ່າວມວຍກັບບ່າວຄົມມາ ກໍໄດ້ພໍ້ຜູ້ສາວເພິ່ນຢູ່ໃນຮ້ານນີ້ເນາະ ກໍເລີຍໄດ້ເຂົ້າມາຖາມນ້ອງເພິ່ນໜ້ອຍໜຶ່ງ ແລ້ວກໍໄດ້ສຳພາດນ້ອງເພິ່ນໜ້ອຍໜຶ່ງເນາະ. ນ້ອງເພິ່ນສອງຄົນກະຈິດໃຈດີເດີ ເຖິງວ່າເຂົາຊິອາດຈະຄຽດໆໜ້ອຍໜຶ່ງ ແຕ່ວ່າເຂົາກໍຍັງເວົ້າຢູ່ເນາະ ເພາະວ່າເຮົາມາຖາມເລີຍ ຖາມເລີຍເນາະ. ກໍຕ້ອງຂໍໂທດຂໍອະໄພນ້ອງເພິ່ນນຳເດີ ເພາະວ່າເຮົາກໍຢາກສຳພາດ ຢາກເບິ່ງນ້ອງ ຢາກຖາມນ້ອງ ແຕ່ວ່າບາງຄັ້ງເຮົາກໍຄິດເອງ ແຕ່ວ່າບາງທີນ້ອງເພິ່ນກໍຍັງອາຍແມ່ນບໍ່? ເຮົາບໍ່ໄດ້ຮູ້ຈັກກັນແມ່ນບໍ່? ຢ່າມາຕົວະນ້ອງເພິ່ນເດີ. ນ້ອງເພິ່ນກໍຢ້ານວ່າເພິ່ນຕົວະແຫຼະ ເພິ່ນວ່າ. ໃນໝູ່ບ້ານນີ້ຜູ້ສາວກໍຫຼາຍຄົນເນາະ. ສ່ວນຫຼາຍ FC ຝັ່ງໄທ ໃນໝູ່ບ້ານນີ້ໄດ້ບໍ່ປະມານ 20 ປາຍຄົນຜູ້ສາວ? ບໍ່ຮອດ. ຮອດ. ເບິດເຂົາເອົາຜົວ. ໂອ້ ເອົາຜົວໄວອີ່ຫຼີເນາະ ບໍ່ຖ້າເຮົາເລີຍເອີຍ. ເຫຼືອແຕ່ເຮົາແຫຼະ. ໂອ້ຍ ບໍ່ມີໃຜເອົາ. ຍັງມີຢູ່ດອກ. ອ້າຍໃຫ້ແລ້ວບັດນີ້ ໃຫ້ແທ້ເດ້ ໃຫ້ເຈົ້າແຈກເດ້ ເສັດບາດນີ້. ນ້ອງກໍມີເຟສຄືກັນແມ່ນບໍ່? ຮະ? ມີເຟສເນາະ ເຮົາຊິແຈກຄືກັນໄດ້ບໍ່? ໂອ້ ບໍ່ໄດ້. ໄດ້ ໂດຍ ໂອເຄເນາະ ຂ້ອຍກໍຊິໃຫ້ນ້ອງເພິ່ນເອົາເຟສໃຫ້ບ່າວມວຍກ່ອນເດີ. ຂ້ອຍຊິເອົາ ຂ້ອຍຊິຄົ້ນຫາເຟສຂ້ອຍ ເພາະວ່າໂທລະສັບຂ້ອຍ ຂ້ອຍປະຢູ່ບົນລົດ. ຂໍເຟສນ້ອງສາວເພິ່ນສອງຄົນເດີ. ຂໍໂທດ ຂໍຈັບກ່ອນເດີໜ້ອຍໜຶ່ງ. ຂໍຂອບໃຈຫຼາຍໆເດີ ທີ່ໃຫ້ຖ່າຍເນາະ. ພວກອ້າຍກໍບາງທີກໍຕົກໃຈເລີຍເນາະ ເພາະວ່າເຮົາກໍຢູ່ສະໝວຍພຸ້ນ ກໍເລີຍມາ ກໍດຽວນີ້ກໍບໍ່ແມ່ນວ່າຊິມາດຸ ດົນໆເທື່ອໜຶ່ງ ດົນໆເທື່ອໜຶ່ງ. ຈັ່ງ ຂອບໃຈນາງ. ໂອເຄເນາະ ຕອນນີ້ພໍດີເນາະ ບ່າວມວຍກັບບ່າວຄົມກໍໄດ້ຖ່າຍພວກນ້ອງໆເພິ່ນສອງຄົນເດີ. ແລ້ວກໍນີ້ກໍຄືສາວດາ ອັນນີ້ກໍຄືສາວຊ້ຳ ບໍ່ໄດ້ຊ້ຳໃຈເດີທຸກຄົນ. ຊ້ຳແລ້ວຊ້ຳອີກ. ແຕ່ວ່າຊ້ຳຊື່ໆ ຊ້ຳໜ້ອຍໜຶ່ງ. ເຈັບຊ້ຳ. ສຳລັບ ແຕ່ວ່າເຮົາກະໜ້າຈະເດີນທາງຕໍ່ອີກເນາະທຸກຄົນ. ເພາະວ່າຕອນນີ້ກະໜ້າຈະປະມານຈັກໂມງແລ້ວຄົມ? ປະມານ 3 ຫຼື 4 ໂມງ. ເອີ 3-4 ໂມງ ແຕ່ວ່າເຮົາກໍຊິເດີນໄປ ນ້ອງເພິ່ນວ່າ ບ້ານນີ້ ແລ້ວກໍ ຊື່ຊ້ຳເຈັບຊ້ຳໆເລີຍໆ ບໍ່ໄດ້ເຈີໄດ້ຮັກແທ້ ບໍ່ໄດ້ເຈີຄົນຮັກຈິງໃຈ. ນັ້ນແຫຼະ. ມີແຕ່ຄົນມາຕົວະ. ເອີ ມີບໍ່ຄົນມາຕົວະ ມີບໍ່? ມີ. ໂອ້ຍ ເສຍໃຈ ໂອ້ຍ ເສຍໃຈ ເສຍໃຈ. ນ້ອງນີ້ ເສຍໃຈນຳ. ກໍມີຄົນຕົວະຢູ່ບໍ່ເຈົ້າ? ມີ. ມີ. ໂອ້ຍ ໂອ້ ຜູ້ໃດເດ້ ຜູ້ຕົວະເດ້ ຢາກເບິ່ງໜ້າເດ້. ຜູ້ໃດມັກຕົວະນ້ອງສາວ ຂໍໃຫ້ສະເໜີໜ້າມາເດີ. ລະວັງນະເດີ. ອ້າຍຂໍອະນຸຍາດລົງເພຈໄດ້ບໍ່? ແຕ່ວ່າເພຈອ້າຍເປັນພາສາໄທ ຄົມເຜົ່າກະໂດ. ແມ່ນແຫຼະ. ອາດຈະບໍ່ໄດ້ຍິນສຽງ ແຕ່ວ່າອາດຈະປິດສຽງ ສະໂລໂມຊັນ. ໂດຍ ສາວໂສດທັງສອງເລີຍ. ທຳອິດອ້າຍຄິດວ່າຈະເປັນສອງເອື້ອຍນ້ອງໃດ໋ ອ້າຍຈະບໍ່ກ້າເຂົ້າ. ແມ່ນແຫຼະ. ອ້າຍທຳໃຈວ່າ ໂອ້ຍ ຜູ້ນ້ອງຊິບໍ່ວ່າບໍ່ເດ້ ທຳໃຈອີ່ຫຼີໃດ໋. ສ່ວນຫຼາຍອ້າຍເປັນຄົນມັກອາຍ. ສາວຊ້ຳເດີ ນີ້ເດີ ເນາະ. ບໍ່ກ້າຄືກັນແຫຼະ. ນ້ອງເພິ່ນບໍ່ແມ່ນຂີ້ຄຸຍເດ້. ແຕ່ວ່ານີ້ເຮົາໄດ້ຮູ້ຈັກກັນແລ້ວ ກະກ່ອນຊິໄປຫາກະຊິແຊັດຫາກ່ອນ ມັນຈຶ່ງສະບາຍ. ນ້ອງເພິ່ນວ່າເຫັນທຳອິດກະຢາກອາຍແດ່ແຫຼະ ແນວບໍ່ເຄີຍມີຄົນມາຖ່າຍແມ່ນບໍ່ນ້ອງ? ແມ່ນ. ບໍ່ເຄີຍ ຫາຄັ້ງແລກເລີຍ ເຂົາເຈົ້າມາຖ່າຍ ຄັ້ງແລກໃນຊີວິດ. ສະແດງວ່າເຮົາໄດ້ລະ ຟ້າຄົງລິຂິດ. ມື້ນີ້ກໍພໍດີ ໄດ້ມາມື້ນີ້ ໄດ້ຖ່າຍກໍປະມານສອງຄົນແລ້ວເດີ ແບບຄົນທີ່ບໍ່ມີໃຜຖ່າຍທຸກຄົນ ເຮົາກໍເຂີນໆໜ້ອຍໜຶ່ງເນາະ. ຝາກຕິດຕາມ ແລະ ຝາກໃຫ້ ເສົ້າອີ່ຫຼີເດ້ ຄິດຮອດແຟນເກົ່າຢູ່ບໍ່? ນ້ອງເພິ່ນທັງສອງເດີ ທຸກຄົນເດີ ນ້ອງ ເສົ້າແທ້ ນ້ອງດາກັບນ້ອງຊຳ. ແມ່ນແຫຼະ ນ້ອງດາກັບນ້ອງຊຳ. ມື້ໃນເຮົາມີໂອກາດ ພະລະກຳລັງບໍ່ເຈັບໂອໂຊປ່ວຍ ເຮົາກໍໄດ້ມາຫຼິ້ນ ມາສຳຜັດ ມາທ່ຽວບ້ານນ້ອງເພິ່ນອີກໃດ໋ ຫຼືວ່າຮ້ານເພິ່ນອີກ. ນີ້ຄືຮ້ານຂອງນ້ອງເພິ່ນເດີທຸກຄົນ. ບ້ານເພິ່ນຢູ່ໃສ ຫຼືວ່າເຮືອນເພິ່ນຢູ່ໃສ? ນ້ອງດາເພິ່ນວ່າທາງໜ້າແມ່ນບໍ່ນະ? ທາງໜ້ານີ້ແຫຼະ ຊື້ໄປເລີຍທາງນີ້. ພໍດີນ້ອງຊຳເພິ່ນກໍບໍ່ຍາກດອກ ຖ້າຖາມບ່ອນອື່ນເພິ່ນ ຫຼືວ່າຄົນອື່ນບອກມາ ຈອດ ເຄີຍໄປ ມາຖ່າຍຢູ່ໜ້າ ເຄີຍໄປຫຼິ້ນທາງສະໝວຍບໍ່? 24 ຊົ່ວໂມງເພິ່ນຊິບໍ່ເປີດບໍ່ ຈັ່ງນີ້ ບໍ່ເຫັນ ກໍເຫັນແລ້ວແຫຼະ ບັດນີ້ນ້ອງຊຳ ຈັ່ງນັ້ນນ້ອງຊຳ ໄປຫຼິ້ນທາງຊຸມເຮືອບໍ່? ນ້ອງດ່າມາເລີຍ ສາວຕາໂອ້ຍມາຫຼາຍເດ້ ສາວຕາໂອ້ຍນີ້ ເສຍດາຍປີນີ້ຂ້ອຍບໍ່ໄດ້ຢູ່ ປີນີ້ ບໍ່ແມ່ນປີນີ້ ປີໜ້າ ປີກາຍ ບໍ່ແມ່ນ ປີນີ້ລະຂ້ອຍຊິຖ່າຍ ຂ້ອຍຊິໄດ້ລັກຖ່າຍຢູ່ແຄມທາງນັ້ນ ໂອ້ ຜູ້ສາວນີ້ ມາຫຼາຍໆຄົນ ເລືອກເອົາ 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 ຖ່າຍເອົາ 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 ແຕ່ວ່າໂອເຄເນາະ ກະຄລິບນີ້ເນາະ ກະຊິຖ່າຍພວກນ້ອງໆສ່ຳນີ້ລະ ກະຊິເດີນທາງຕໍ່ອີກ ເພາະວ່າຊິກັບສະໝວຍອີກ ກະເສັ້ນທາງກໍຍັງໄກເດ້ທຸກຄົນ ເພິ່ນຊິໄລ່ເຈົ້າກັບບ້ານ ຄົນງາມໆນີ້ ຄົນງາມໆ ໜ້າຮັກ ໜ້າຮັກ ໂອເຄເນາະ ເຮົາກໍຊິໄປຕໍ່ ຂອບໃຈນ້ອງໆທຸກຄົນເດີ ເບົາມວຍຈາກອອກຈາກຊາວຂອງນາງຊຳເນາະ ແລ້ວກໍໄດ້ພໍ້ພວກເອື້ອຍເພິ່ນໄປຊ່ອນປາທຸກຄົນ ເສັ້ນທາງທີ່ເຂົາຈະໄປ ກຳລັງຍ່າງໄປນັ້ນກໍຈະແມ່ນມີຫ້ວຍເດ້ທຸກຄົນ ກໍຈະມີຫ້ວຍ ແລ້ວກໍນີ້ກໍຈະແມ່ນໝູ່ບ້ານເດ້ທຸກຄົນ ເຮືອນຂອງນາງຊຳກໍຈະແມ່ນຢູ່ນີ້ເດ້ທຸກຄົນ ອັນນີ້ລາວກຳລັງເຮັດເຮືອນ ຍັງບໍ່ທັນແລ້ວເດ້ທຸກຄົນ ເຮືອນບ່ອນຂາຍເຄື່ອງເດ້ທຸກຄົນ ນີ້ ອັນນີ້ກໍຈະແມ່ນເດັກນ້ອຍທີ່ມາເຝົ້າຢູ່ໜ້າຮ້ານຂອງສາວຊຳທຸກຄົນ ສາວຊຳກໍຢູ່ບ່ອນນີ້ເນາະ ແລ້ວກໍເດັກນ້ອຍກໍມາຫຼິ້ນນຳນີ້ ສາວນ້ອຍເດ້ ສາວນ້ອຍທຸກຄົນ ໂອ້ຍ ເດັກນ້ອຍໜ້າຮັກທຸກຄົນເດີ ນີ້ເດີ ຮ້ານຂອງສາວຊຳກໍຢູ່ຕິດແຄມທາງເນາະທຸກຄົນ ເຮົາກໍຈະເຫັນລົດກາຍໄປກາຍມາ ອັນນີ້ກໍຈະເປັນເສັ້ນທາງເນາະ ເສັ້ນທາງທີ່ເຮົາມາຈາກໝູ່ບ້ານກະຈາມເນາະທຸກຄົນ ແລ້ວເຮົາຜ່ານມານີ້ເນາະ ຜ່ານມາແລ້ວກໍຈຶ່ງ ເຮົາຊິໄປທາງເມືອງນອງ ເຂົາຖືກເດີ ເສັ້ນທາງໂຕນີ້ເດີ ກ່ອນເຮົາຊິໄປເສັ້ນທາງໂຕນີ້ເນາະ ໃນໝູ່ບ້ານລະຫັບພູແມ່ນບໍ່ ທາງນັ້ນແມ່ນບໍ່? ແມ່ນບໍ່? ບໍ່ຖືກ ແມ່ນບໍ່? ລະຫັບພູແມ່ນບໍ່? ລະຫັບພູເນາະ ແລ້ວກໍຈັ່ງພໍເບື້ອງຊ້າຍເນາະ ເບື້ອງຊ້າຍມືກໍຈະແມ່ນຮ້ານຂອງສາວຊຳເດີທຸກຄົນ ນີ້ເນາະ ເຮົາກໍ ເຮົາໄປແລ້ວເຮົາກໍເຫັນເນາະ ເພາະວ່າສາວຊຳກໍໜ້າຮັກອີ່ຫຼີເດີ ຕາແພງອີ່ຫຼີເດີທຸກຄົນ ຕາແພງອີ່ຫຼີ ແລ້ວກໍມີໝູ່ລາວມາຫຼິ້ນນຳ ແລ້ວກໍພວກເດັກນ້ອຍນີ້ກໍມາຢູ່ມາຫຼິ້ນນຳທຸກຄົນ ນີ້ເນາະ ກໍມີຄວາມສຸກທີ່ເຫັນເດັກນ້ອຍເຂົາມີຄວາມສຸກໃນໝູ່ບ້ານນີ້ ເຖິງວ່າເຂົາຈະບໍ່ມີຫຍັງເນາະ ແຕ່ວ່າເຂົາກໍມີຄວາມສຸກທີ່ເຂົາຢູ່ແບບໃນເຂດຊົນນະບົດເນາະ ເຂົາກໍຢູ່ແບບທຳມະດາ ຫຼາຍໆຄົນ ພວກເຈົ້າເປັນໝູ່ກັນໝົດບໍ່ນີ້? ແມ່ນບໍ່? ແຕ່ໝູ່ກະເລີແມ່ນບໍ່? ໝູ່ກະເລີ ແຕ່ບໍ່ໄດ້ເປັນພີ່ນ້ອງກັນແມ່ນບໍ່? ຄືມີແຕ່ເດັກນ້ອຍຜູ້ຊາຍຫຼາຍຄົນຢູ່ນີ້ ຜູ້ຍິງຄືບໍ່ເຫັນເດັກນ້ອຍຜູ້ຍິງສ່ຳພວກເຈົ້າ? ໃກ້ກັນໄງ ຄືເລີຍໂຮມອັນອາລີແປເອີຍ ໃກ້ກັນ ແງ່ງກັນ ສະໄໝແປ ເດັກນ້ອຍບໍ່ຮູ້ເນາະ ເພາະວ່າເບົາມວຍກໍບໍ່ຮູ້ພາສາຕາໂອ້ຍຄືກັນເນາະ ເພາະວ່າເບົາມວຍເປັນຊົນເຜົ່າກະໂດເນາະ ທີ່ເວົ້າແບບແຕກຕ່າງກັນພີ່ນ້ອງ ແຕ່ວ່າກໍພໍເຂົ້າໃຈແດ່ເດີ. ອັນນີ້ກໍຈະແມ່ນຮ້ານຂອງສາວຊຳກັບສາວດາເດີ ແຕ່ວ່າເບົາມວຍກໍຊິເດີນທາງຕໍ່ເດີທຸກຄົນ ຕອນນີ້ເດີ ກິນເນາະ. ໂອ້ຍ ໃຈດີເດ້ ເອົາບໍ່? ຢາກໄດ້ກໍເອົາໄດ້ຈັກໜ້ອຍເດ້. ເຂົາເຈົ້າມັກກິນຕົວນີ້ບໍ່? ແມ່ນບໍ່? ຫຼືວ່າຕົວນີ້? ຕົວນີ້ ຕົວນີ້ເນາະ ໝູ່ເຈົ້າ ມີແຕ່ມິວເດ້. ໂອ້ ສະແດງວ່າອັນນີ້ ເຂົາເຈົ້າເອີ້ນວ່າ ບໍ່ແມ່ນ ໝູ່ທີ່ສະໜິດກັນທີ່ສຸດ ຈຶ່ງຮູ້ໃຈວ່າຜູ້ນີ້ມັກກິນນີ້ ຜູ້ນັ້ນມັກກິນຕົວນີ້ ອັດໄດ້ເລີຍລະ. ໝົດເທົ່າໃດນີ້? 40. ໂດຍ. ຕິດໜີ້ໄດ້ບໍ່? ໄດ້. ໄດ້ ມື້ໜ້າເອົາໄປຈ່າຍເດີ ມື້ໜ້າອາດຊິໄປຈ່າຍ ໄປຍອກ. ໂອ້ຍ ບໍ່ແທ້ແລ້ວນີ້ ຈັກຊິມີເງິນພໍຢູ່ບໍ່ເດ້. ງາມອີ່ຫຼີເດີ ນ້ອງຊຳເດີ ແລ້ວກໍນ້ອງດາກໍຄືກັນເດີທຸກຄົນ ສອງຄົນນິໄສດີ ເຂົາຍອມເສຍເວລາໃຫ້ເຮົາສອງຄົນເດີ. ໃຈ ຂອບໃຈ ຂອບໃຈຫຼາຍໆ. ໂອ້ຍ ກິນໄດ້ຈ້າ ບໍ່ຕ້ອງຢ້ານ ບໍ່ໄດ້ຢ້ານ ຖາມເຈົ້າເອງ. ເອົາ ເຈົ້າ ຂອບໃຈ ຂອບໃຈເດີ ຂອບໃຈເດີ ເອັຟຊີ ເດີ ລາເດີ ອາດຈະໄດ້ເມືອກ່ອນ. ໂດຍ ຂອບໃຈເດີ ກິນນ້ຳບໍ່? ບາຍບາຍເດີ ກິນນ້ຳກ່ອນ. ໂອ້ຍ ຂອບໃຈ ບໍ່ເປັນຫຍັງ ຂອບໃຈແລ້ວ ໂອ້ ໃຈດີເນາະ. ມີແຕ່ຄົນງາມໆເດີທຸກຄົນ ສອງຄົນນີ້. ຕັ້ງແຕ່ອ້າຍເລາະຊົນນະບົດໄປນີ້ສອງເທື່ອທີ່ອ້າຍໄດ້ຍິນຄຳນີ້. ແມ່ນ. ໜຶ່ງຄືຢູ່ບ້ານຫຍັງເອີຍ? ບ້ານກະຈາມ ບ້ານກະຈາມ. ບ້ານກະຈາມ. ນັ້ນແຫຼະ. ທີສອງຄືຢູ່ບ້ານ ຢູ່ບ້ານ ອ້າຍທາຍ ປາເຊຍ ຜູ້ສາວເຂດຊົນນະບົດເຂົາເຈົ້າ ແມ່ນແຫຼະ ເຄີຍຖາມຫາອ້າຍວ່າກິນເຂົ້າ ອ້າຍກິນເຂົ້າກິນນ້ຳໝົດແລ້ວບໍ່? ແມ່ນ. ຫຼືວ່າຍັງ? ບໍ່ເຄີຍ. ທີໜຶ່ງອ້າຍໄດ້ຍິນຢູ່ ກະຈາມ ບ້ານກະຈາມ. ທີສອງ ນັ້ນແຫຼະ ກະທີສອງຢູ່ປາເຊຍ. ຈັ່ງແມ່ນໃຈດີແທ້. ຄືກັນ ຂ້ອຍຕັ້ງແຕ່ໄປຖ່າຍຄລິບມາກໍບໍ່ເຄີຍໄດ້ເຈີເນາະ ແຕ່ວ່າໄດ້ເຈີນ້ອງຊຳ ແລ້ວກະນ້ອງອີ່ຫຍັງຢູ່ພຸ້ນ ນ້ອງນ້ຳ ຢູ່ບ້ານກະຈາມ ກະຊວນວ່າ ຄັນບໍ່ທັນກິນເຂົ້າກະບອກເດີ ຊິເຮັດກິນໃຫ້ເນາະ. ແຕ່ວ່າພວກເຈົ້າກໍຄືກັນ ກໍຂອບໃຈຫຼາຍໆເດີ. ບາຍບາຍ ເທື່ອໜ້າພໍ້ກັນໃໝ່. ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມຍກໍໄດ້ຖ່າຍພວກນ້ອງໆ ຫຼືໃນເຂດຊົນນະບົດເນາະ ກໍໄດ້ພໍ້ເດັກນ້ອຍແດ່ ແລ້ວກໍໄດ້ພໍ້ສາວໆສອງຄົນເດີ. ອັນນີ້ກໍຄືຮ້ານຂອງສາວຊຳເນາະ ແລ້ວກໍກ່ອນທີ່ເຮົາຈະໄປໃສເນາະ ກໍຕ້ອງເຈີຮ້ານລາວກ່ອນທີ່ເຮົາໄປເສັ້ນທາງໂຕນີ້ເດີ. ແລ້ວກໍຄລິບນີ້ກໍຈະບໍ່ຍາວຈະບໍ່ສັ້ນເນາະ ຂໍທຸກຄົນທີ່ເຂົ້າມາເບິ່ງ ຫຼືວ່າເຂົ້າມາຊົມນັ້ນ ຝາກກົດຕິດຕາມ ຫຼືກົດກຳລັງໃຈເນາະ ກົດກຳລັງໃຈໃຫ້ບ່າວໂມຍເດີທຸກຄົນ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ອັນນີ້ກໍຈະແມ່ນສາວຊຳເດີທຸກຄົນ.